ບ້ານນີ້ແຄມແຮງຫຼາຍພີ່ນ້ອງ. ໄປຫາມາແຕ່ພູພຸ້ນພີ່ນ້ອງ ໄປເກັບມາແຕ່ພາກພູພຸ້ນ. ມາທ່ຽວໝູ່ບ້ານເພິ່ນ ພົບຜູ້ສາວບ້ານ ຜູ້ສາວເຜົ່າມັງກອງ. ເຜົ່າມັງກອງ ເຜົ່າຕີເຈົ້າ? ມັງກອງ ມັງກອງເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ. ມື້ນີ້ໜາວພີ່ນ້ອງ. ໜາວເລີຍແຫຼະ ໜາວ. ເຮົາຊິພາພີ່ນ້ອງເຂົ້າໄປທ່ຽວຊົມໝູ່ບ້ານກາງຫຸບເຂົາພີ່ນ້ອງ. ເຮົາຈະຂຶ້ນເຂົາລູກນີ້ແຫຼະ. ຫຼັງເຂົານີ້ກໍຈະມີສອງສາມໝູ່ບ້ານຊ້ອນໂຕຢູ່ເນາະພີ່ນ້ອງເນາະ. ເສັ້ນທາງຂຶ້ນຈະຂຶ້ນພູເຂົານີ້ ປີນຂຶ້ນໄປເລີຍພີ່ນ້ອງ. ໄປຮັບໄປຊົມເບິ່ງພີ່ນ້ອງ. ບ້ານແລກໆນີ້ຈະມີໄຟຟ້າ ແຕ່ບ້ານຕໍ່ໆໄປຈະບໍ່ມີໄຟຟ້າເດີພີ່ນ້ອງເດີ. ໂອເຄເນາະ ເດີນທາງກັນເລີຍ. ເຈົ້າຈະບິດກ້ອງຂຶ້ນມາ ຈະໄດ້ເຈົ້າຢາກອຽງຂ້າງ ດຶງເຂົ້າມາເບິ່ງ.ຍາວ ຍາວເຕີບເລີຍພີ່ນ້ອງເອີຍ. ແຕ່ກ່ອນມັນຍາກກວ່ານີ້. ເຂົາແປງຢູ່ເດ້ ມັນຂຶ້ນຍາກນະ ມັນຕັນຢູ່. ເຈົ້າຖ່າຍຢ້ານບໍ່? ແລ້ວ ໄປ. ຕອນນີ້ຂຶ້ນມາໄລຍະໜຶ່ງແລ້ວພີ່ນ້ອງ ຮອດອີກໝູ່ບ້ານໜຶ່ງ ໝູ່ບ້ານສຸດທ້າຍແລ້ວທີ່ມີໄຟຟ້າ ມີໄຟຟ້າບ້ານດຽວນີ້ລະ ເຮົາໄປຕໍ່ອີກກໍບໍ່ມີ. ບັນຍາກາດຂ້າງທາງ ຕາມທາງທີ່ເຮົາເຂົ້າມານີ້ງຽບເນາະ ຍັງບໍ່ເຫັນຊາວບ້ານເພິ່ນເຮັດອັນນີ້. ນ້ຳຫົວ ລໍເບິ່ງກ່ອນເນາະ ເພື່ອມີກິດຈະກຳ. ຄຸມບັກກະບົກ. ມຫຼາຍອີ່ຫຼີ ແຄມຫຼາຍເນາະ. ໂລເທົ່າໃດລະແຄມຢູ່ນີ້? ໂລເທົ່າໃດເກາະ? 6000 26000 ບໍ່ ຫຼື 6000 6000 ຫຼື 26? ໂອ້ ຍັງຖືກເນາະ. ໂອ້ ມີແຕ່ແຄມພີ່ນ້ອງ. ຫຼາຍອີ່ຫຼີ. ໂອ້ ຫຼານນ້ອຍຕຳເຂົ້າ. ລູກສາວເຈົ້າບໍ່? ໂອ້ ນາງນ້ອຍເອີຍ ຕຳເຂົ້າເກັ່ງອີ່ຫຼີເນາະ. ໂອ້ ແຄມຫຼາຍເລີຍພີ່ນ້ອງ. ໝູ່ບ້ານເຜົ່າມັງກອງພີ່ນ້ອງ. ເຮືອນເພິ່ນເຮືອນແປ້ນ ເຮືອນນັ້ນໃຫຍ່ໄດ໋. ເຮືອນເພິ່ນມີບ້ານໃຫຍ່ ເຮືອນໃຫຍ່ ມີໄຟຟ້າຂ້າງໃນພີ່ນ້ອງ. ເສັ້ນທາງເຂົ້າມານີ້ ເພິ່ນກະຕາກແຕ່ແຄມແຖວນີ້ພີ່ນ້ອງ. ບັນຍາກາດງຽບດີເນາະ. ສະບາຍດີຜູ້ສາວ. ເຮັດຫຍັງກິນ? ເຮັດຫຍັງກິນ? ກິນເຂົ້າຈ້າ. ກິນເຂົ້າ. ໄປຫຼົກມັນບໍ່? ແມ່ນ. ເຮີ້ຍ ຫົວດີແທ້. ເອົ້າ ເວົ້ານຳອ້າຍ ໄປປົບປາອ້າຍບັດນີ້. ເອົາໄປລັກລີ້ແຫຼະ. ນີ້ມາພີ້ ໝ່ອງແຈ້ງໆ ພີ້. ແລ້ວ ຫຼົກມັນນະ? ແລ້ວ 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 ແລ້ວ. ໂດຍ. ອໍ ມັນຢູ່ໃສ? ສວນມັນຢູ່ໃສ? ພຸ້ນ ໄກ. ໄກບໍ່ລະບໍ່? ໂດຍ. ນ້ອງຫຍັງກໍ ນ້ອງຫຍັງ? ແນະນຳຊື່ແດ່ ນ້ອງຫຍັງນີ້? ນ້ອງຫຍັງຜູ້ນີ້? ນ້ອງນ້ອມ. ຮະ? ນ້ອງນ້ອມ. ນ້ອມ. ເຈົ້າເດ? ມອມ. ມອມ ນ້ອມກໍມອມ. ເຈົ້າ ມາຖ່າຍນີ້ແຫຼະ ສະພາບ ສະພາບ. ມີສັນຍານບໍ່? ບ້ານນີ້ມີບໍ່ສັນຍານ? ເອົາ ສຸເຈົ້າໄປຫຼິ້ນໂທລະສັບຢູ່ໃສຊະ? ຢູ່ພູ. ຢູ່ພູພຸ້ນ. ຜູ້ນີ້ຊື່ໃດເຈົ້ານະ? ຂ້ອຍຊື່ໄທ. ຮະ? ຂ້ອຍຊື່ໄທ. ໄທ. ນ້ອງໄທ. ນ້ອງໄທ. ກິນເຂົ້າບໍ່ໄດ້ແລ້ວຊ້ຳ. ເອົ້າ ຄືບໍ່ກິນ? ອາຍ ກໍອາຍ. ເຮົາເຂົ້າມາທ່ຽວໝູ່ບ້ານເພິ່ນ ພົບຜູ້ສາວບ້ານ ຜູ້ສາວເຜົ່າມັງກອງ. ເຜົ່າມັງກອງ ເຜົ່າຕີເຈົ້າ? ມັງກອງ. ມັງກອງເນາະ. ໂດຍ. ນີ້ສາວລາວໃນຊົນນະບົດພີ່ນ້ອງເນາະ. ຫາກໍມາແຕ່ຫຼົກມັນລາວວ່າ. ໄດ້ຈັກໂຕນມັນ? ບໍ່ຮູ້. ຍັງບໍ່ຮູ້ ຍັງບໍ່ໄດ້ໄປຂາຍເນາະ. ໂດຍ. ໄປຂາຍຢູ່ໃສບັດນີ້? ໄປຂາຍແລ້ວ ຍັງບໍ່ຮູ້. ຍັງບໍ່ຮູ້. ໄປຂາຍແລ້ວ ແຕ່ຍັງບໍ່ໄດ້ເມືອ. ໂອ້ ລົດຍັງບໍ່ມາເນາະ. ໂດຍ. ຂອບໃຈ ຂອບໃຈຫຼາຍ. ໂດຍ. ໂອ້ ບ້ານເພິ່ນຕິດພູເຂົາຫຼາຍ ແຄມຫຼາຍພີ່ນ້ອງ. ເຫັນແຕ່ແຄມນະ ແຄມຫຼາຍຂະໜາດ. ໂລ 6000 ກີບ ພໍດີໂລ 10 ບາດ 8 ບາດ 9 ບາດ ປະມານນີ້ແຫຼະພີ່ນ້ອງ ຖ້າຕີເປັນເງິນບາດນະ. ອັນນີ້ເຂົາເອີ້ນບ້ານອັນໃດພີ່ນ້ອງ? ບ້ານລະຄຶມ ບ້ານລະຄຶມໃຕ້ ລະຄຶມເໜືອ. ໂອ້ ມີຫ້ອງນ້ຳໃດ ເຂົາກໍແຖວນີ້ ໄດ້ຫ້ອງນ້ຳແລ້ວເນາະ ມີໝົດແລ້ວ ພັດທະນາຂຶ້ນແລ້ວເດ້. ນ້ຳຫ້ວຍຍັງໄປເອົາຢູ່ນ້ຳກິນຍັງໄປເອົາຢູ່ນ້ຳຫ້ວຍບໍ່? ແມ່ນ. ຍັງເອົາຄືເກົ່າເນາະ. ແມ່ນ. ເຮົາມາປີແຕ່ກ່ອນກໍເອົາຕັກຢູ່ລຸ່ມພຸ້ນ ໄປຕັກຢູ່ລຸ່ມພຸ້ນນ້ຳກິນ. ດຽວນີ້ຍັງເອົາຢູ່ຫັ້ນບໍ່? ບໍ່ ຢູ່ນີ້. ເອົາຢູ່ພີ້ອີກບໍ່? ແມ່ນ. ໂອ້. ພີ່ນ້ອງຊາວເຜົ່າມັງກອງ. ແມ່ເຖົ້າເພິ່ນມາແຕ່ໃສເດ້? ປະມານ 20 ຫຼັງຄາເຮືອນນີ້ແຫຼະພີ່ນ້ອງເອີຍ. ໂອ້ ພໍດີແດດອອກ ຄັກແລ້ວ ແດດອອກແລ້ວພີ່ນ້ອງ ໜາວເລີຍມື້ນີ້ ອາກາດໜາວ. ເອົ້າ ຈະຟ້າວໄປນ້ອງສາວເອີຍ. ສະບາຍດີອາຍະ ຫາກະມາແຕ່ຫາກິນບໍ່? ສວຍຈ້າ ສວຍຈ້າ ສວຍຈ້າເດ້ ອາບັງເດ້ເນາະ. ໜໍ່ໄມ້ ໜໍ່ໄມ້ໄລ່ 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 ໜໍ່ໄມ້ໄລ່ພີ່ນ້ອງ. ມີແກງກິນ ແກງກິນເນາະ. ຫາໜໍ່ໄມ້ ລູກສາວບໍ່ນີ້? ໂອ້ ເອົາໄປແຮງປິ່ນຫຼັງໃສ່ ປິ່ນໜ້າໃສ່ລະບໍ່ລະ? ນ້ອງຫຍັງລູກສາວນະ? ແນະນຳຊື່ແດ່. ນີ້ໆ ຜູ້ນີ້ ຜູ້ນີ້ ຜູ້ນັ່ງປິ່ນຫຼັງ. ບໍ່ແມ່ນ ບໍ່ແມ່ນບໍ່? ນີ້ລູກສາວເຮົາ. ໂອ້ ຜູ້ນີ້ນະລູກສາວເນາະ. ໂອ້ຍເນາະ ມີຕາຫາມີແວວໄໝ. ຜູ້ນີ້ເດ້ຊະ ຜູ້ນີ້ເປັນໃຜຜູ້ນີ້? ໝູ່ເນາະ ໝູ່ມາຫຼິ້ນນຳເນາະ. ໂດຍ. ບໍ່ໄດ້ໄປລົກມັນບໍ່ເຈົ້ານະ? ໂດຍ ເມືອແຕ່ລົກມັນ ເມືອແຕ່ລົກມັນແຫຼະເນາະ. ຕຳມັນເດີ ເຈົ້າຂອງໄປເບິ່ງເຂົາ ເມືອແຕ່ເຈາະປູກ ເມືອແຕ່ປູກມັນ. ປູກແລ້ວບໍ່ນີ້? ໂອ້ ສະແດງວ່າລົກຂາຍແລ້ວເນາະ. ຂາຍແລ້ວ ລົກຂາຍແລ້ວ. ໄດ້ຈັກໂຕນ ໄດ້ຈັກລ້ານປີນີ້? ລົບລະກ່ອນເດີ ລົບເນາະ. 3 ລ້ານ. ໃຜກໍລົບຄືກັນລະ. ໂອ້ ໄດ້ 3 ລ້ານ ປະມານ 5,000 ບາດພີ່ນ້ອງ. ຂາຍມັນປີນີ້ ຊື້ເຂົ້າກໍຍັງບໍ່ມີ. ໂດຍ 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 ໂອເຄ ໂອເຄ ຂອບໃຈ ຂອບໃຈ. ໄດ້ໜໍ່ໄມ້ແກງນີ້ລະເພິ່ນກໍ ຄົນທີມງານເຮົາ ແຕ່ວ່າເຮືອນເພິ່ນເປັນເຮືອນແປ້ນຫຼາຍຫຼັງເດ້ພີ່ນ້ອງເອີຍ ແຖວເຂດກໍອຸດົມສົມບູນດີ. ເຮົາຍັງຊິເຂົ້າໄປພຸ້ນລະ ໝູ່ບ້ານພຸ້ນ ບໍ່ມີໄຟຟ້າເດ້ພີ່ນ້ອງ ບໍ່ມີສັນຍານໂທລະສັບເຂົ້າໄປ. ນັ້ນພໍ່ເຖົ້ານັ້ນບໍ່ມີເຮືອນຢູ່ ນອນຢູ່ຫ້ອງນ້ຳ. ໄປແລ້ວບໍ່? ຍັງ. ໂອ້ ເພິ່ນຢູ່ຜູ້ດຽວບໍ່? ນອນຢູ່ຫ້ອງວິດ ເຮືອນກໍມ້າງໝົດ. ເພິ່ນຕຳກໍບັກຫຼາຍ ນ້ອງສາວເພິ່ນຕຳເນາະ. ຄັ້ງແລກທີ່ເພິ່ນເອົາຫ້ຳເວັ້ນເຫັນ ໃຈເອົາຫ້ຳໄວ້. ບາງເຈົ້າບໍ່ໄດ້ເອົາເດ້ເນາະ. ບໍ່ເຄີຍເຫັນ. ເຂົາມີເປັດມີໄກ່ຫຼາຍ ບາງຄົນເຂົາເອົາໄວ້ ເພິ່ນເອົາວິນ ນີ້ ໃສ່ອັນກະຍັງວິນ. ທາງໜ້າມັນເລົ້າເຂົ້າຂອງພີ່ນ້ອງເຜົ່າມັງກອງພີ່ນ້ອງ ແຕ່ວ່າຢູ່ນອກພີ່ນ້ອງ ໄວ້ຢູ່ນອກບໍ່ມີເລີຍ. ທັງເປັດທັງໄກ່ເນາະ. ຊື້ປາໃຫ້ເປັດນີ້ມາກິນເລີຍ ອີ່ມເລີຍ. ເຂົ້າໃໝ່ເພິ່ນບໍ່ເນາະ ຄືອອກແດງ ໆ. ເຂົ້າໃໝ່ຍັງອ່ອນໆ. ຕຳເຂົ້າແລ້ວກໍເອົາເຂົ້າກະຍັງໄວ້ແບບນີ້ແຫຼະພີ່ນ້ອງເອີຍ. ຕອນແລງ ຫຼາຍເດ້ ນ້ອງນ້ອຍເພິ່ນຕຳເດ້. ຕອນແລງກໍມາກິນ ຕອນບ່າຍກໍມາ. ຫຼາຍຂັ້ນຕອນເຕີບເນາະ. ຫ້ອຍເວັ້ນກ່ອນ. ຕຳອີກບໍ່ບາດນີ້? ເອົາໄປຟັດອີກໂຕນີ້ເນາະ. ເອົາຫ້ຳອີກແລ້ວບັດນີ້. ອໍ ຕຳຫຼາຍໂລເດ້ພີ່ນ້ອງເອີຍ. ໂຕນ້ອຍໆ ຕຳເກັ່ງ ໆ. ຕຳຊ່ອຍແມ່ເລີຍ. ແມ່ນີ້ຖືວ່າບໍ່ໄດ້ເຮັດແລ້ວວຽກ. ກິນໝົດລະຫ້ຳເນາະ. ນີ້ຫ້ຳແລ້ວນະ. ຫ້ຳແບບນີ້ ຫ້ຳອັນນັ້ນເດ້ ຫ້ຳທຳມະຊາດເລີຍນະ ຫ້ຳແບບ ຫ້ຳດີໆວ່າຊັ້ນຊະ ຫ້ຳບໍ່ໄດ້ປົນ. ເພິ່ນຍັງຊິໄປຮ້ອນອີກເດ້ນີ້ນະ. ຈັບເບິ່ງກ່ອນ ອັນນັ້ນນັ້ນເພິ່ນຊິກິນໝົດລະ. ໄດ້ຢູ່ 7-8 ປີເນາະລາວເນາະ. ໄດ້ ເຮົາມາປີນັ້ນນ້ອຍໆ. ເກີບກໍບໍ່ໄດ້ໃສ່ພີ່ນ້ອງ. ບໍ່ໄດ້ແລ້ວ. ແບບກັ່ນຕອງເນາະ. ໃຫ້ຫ້ຳສ່ວນໜຶ່ງຢູ່ຝັ່ງໜຶ່ງ. ຫ້ຳອີກສ່ວນໜຶ່ງຢູ່ຝັ່ງໜຶ່ງພີ່ນ້ອງ. ຂັ້ນຕອນນ້ອງເພິ່ນຂັດຫ້ຳເນາະ ຂັດຫ້ຳອອກຈາກເຂົ້າສານ. ນີ້ຕຳແລ້ວເລືອກເອົາຫ້ຳເດີພີ່ນ້ອງ ເປັນວິທີຂອງເຂົາເຈົ້າ ຫ້ຳມັນກໍຈະແຍກອອກເນາະ. ຫາເບິ່ງໄດ້ຍາກໄດ໋ ວິທີເຮັດແບບນີ້ພີ່ນ້ອງ ຜູ້ໃຫຍ່ບາງຄົນຍັງບໍ່ເປັນເລີຍພີ່ນ້ອງ. ລາວຂັດຈອດອອກມາເປັນ ເຫັນບໍ່ ຫ້ຳມັນກໍຈະອອກມາເປັນພີ່ນ້ອງ. ບ້ານນີ້ແຄມແຮງຫຼາຍພີ່ນ້ອງ ໄປຫາມາແຕ່ພູພຸ້ນພີ່ນ້ອງ ໄປເກັບມາແຕ່ພາກພູພຸ້ນ ຕາກເທິງຫຼັງຄາແດ່ພຸ້ນ. ຫອມ ຍັງກິ່ນຫອມຢູ່ ແຕ່ກິໂລມັນຍັງຖືກຢູ່ພີ່ນ້ອງ 6,000 ກີບໜຶ່ງ ປະມານ 8 ບາດ ຫຼື 9 ບາດນີ້ແຫຼະ ນະ ປັດຈຸບັນນີ້ ບໍ່ໄດ້ຮອດ 10 ບາດຊ້ຳ ຖືວ່າຖືກແລ້ວພີ່ນ້ອງ. ແຕ່ສ່ວນຫຼາຍເພິ່ນຕາກໄວ້ນີ້ ເພິ່ນຊິຖ້າຂາຍແຫ້ງ ຂາຍແຫ້ງຈະຖືກ ຈະໄດ້ລາຄາດີກວ່າເນາະ. ພໍ່ຄ້າແມ່ຄ້າມາຊື້ກໍເປັນພໍ່ຄ້າຊາວຫວຽດນາມແຫຼະພີ່ນ້ອງ ສ່ວນຫຼາຍຫຼັກໆ. ເຮືອນເພິ່ນເດ້ນີ້ ຫຼັງນ້ອຍໆ ແຕ່ມີໄຟເນາະພີ່ນ້ອງເນາະ. ໂອເຄ ເຮົາຈະເດີນທາງຕໍ່ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ ກົດໄລ ກົດແຊ ກົດລິງ ກົດຊັບສະໄຄເບີ ກົດທຸກໆຢ່າງໃຫ້ບ່າວຈ່ອຍເດີພີ່ນ້ອງເດີ. ດຽວເຮົາເດີນທາງຕໍ່ກ່ອນເນາະ ເສັ້ນທາງນີ້ອີກຍາວໄກ.